ສະບາຍດີທ່ານຜູ້ຊົມ, ຕິດຕາມຂ່າວຕ່າງປະເທດໃນມື້ນີ້ກໍມີຂໍ້ມູນຂ່າວສານເຫດການຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດມານຳສະເໜີໃຫ້ທ່ານໄດ້ຮັບຊົມ. ແລະ ທຳອິດນີ້ເຮົາມາຕິດຕາມກັນທີ່ຂ່າວ ປະທານສະພາແຫ່ງຊາດຮຸງກາຣີ ເຂົ້າຮ່ວມງານວາງສະແດງຮູບພາບກ່ຽວກັບນະຄອນໂຮຈິມິນ. ຕອນເຊົ້າວັນທີ 19 ຕຸລາ ຢູ່ຫໍພິພິທະພັນນະຄອນໂຮຈິມິນ, ທ່ານ ໂຄເວີ ເຣໂຊ ປະທານສະພາແຫ່ງຊາດຮຸງກາຣີ ໄດ້ເຂົ້າຮ່ວມ ແລະ ພິທີເປີດງານວາງສະແດງຮູບພາບຂອງທ່ານແພດໝໍທະຫານເຮືອຊາວຮຸງກາຣີ ໃນຕົ້ນສະຕະວັດທີ 20 ທີ່ນະຄອນໂຮຈິມິນ. ງານວາງສະແດງໄດ້ລວມເອົາບັນດາຮູບພາບກ່ຽວກັບບັນດາຕຶກອາຄານທີ່ພົ້ນເດັ່ນຢູ່ເຂດໃຈກາງນະຄອນໂຮຈິມິນ ທີ່ມີມາແຕ່ຕົ້ນສະຕະວັດທີ 20 ຮອດປັດຈຸບັນ. ນັ້ນແມ່ນໂຮງລະຄອນນະຄອນເປີດປະຕູໃນປີ 1900. ຫໍນະຄອນປັດຈຸບັນແມ່ນສຳນັກງານຄະນະກຳມະການປະຊາຊົນນະຄອນໂຮຈິມິນ. ຄຽງຂ້າງນັ້ນແມ່ນຮູບພາບກ່ຽວກັບຖະໜົນແຄນທີແນັດ, ຖະໜົນດົງເຄີຍໃນປັດຈຸບັນ ຫຼື ສວນພຶກສາຊາດໄຊງ່ອນໃນປັດຈຸບັນ. ໃນງານວາງສະແດງຍັງແນະນຳຮູບພາບກ່ຽວກັບໄຊງ່ອນເມື່ອກວ່າໜຶ່ງສະຕະວັດກ່ອນ ໄດ້ສ້າງຄືນໃໝ່ທິວທັດຕົວເມືອງ, ສະຖາປັດຕະຍະກຳເກົ່າແກ່ທີ່ສະຫງ່າ ແລະ ຊີວິດອັນລຽບງ່າຍຂອງຊາວໄຊງ່ອນ. ຮູບພາບ 23 ແຜນທີ່ງານວາງສະແດງແມ່ນເປັນສະບັບສຳເນົາດິຈິຕອນ ຈາກສະສົມຂອງຫໍພິພິທະພັນວິຈິດສິນ ບູດາເປສ, ຫໍພິພິທະພັນສິລະປະອາຊີ ເຟີເຣນໂຮບ. ແລະ ຂ່າວນີ້ມາຕໍ່ກັນທີ່ຈີນເກົາຫຼີເປີດເສັ້ນທາງຄອນເທນເນີຊິງຕາວເຈຈູ. ໃນວັນທີ 16 ຕຸລາ 2025 ນີ້ China Korea Express ໄດ້ຈັດພິທີເປີດເສັ້ນທາງຄອນເທນເນີຊິງຕາວເຈຈູທີ່ທ່າເຮືອຂອງຊິງຕາວ. ໂຄງການ China Korea Express ຈະແລ່ນອາທິດລະເທື່ອໃນໄລຍະທຳອິດຂອງການດຳເນີນການ, ຊຶ່ງຊ່ວຍປັບປຸງປະສິດທິພາບການຂົນສົ່ງລະຫວ່າງສອງສະຖານທີ່, ຫຼຸດຜ່ອນຄ່າໃຊ້ຈ່າຍທາງດ້ານການຂົນສົ່ງຢ່າງມີປະສິດທິພາບ, ຊ່ວຍສ້າງວົງຈອນການຄ້າສົ່ງໃນມື້ຕໍ່ໄປລະຫວ່າງຈີນ ແລະ ເກົາຫຼີໃຕ້. ຕາມລາຍງານ, ການເປີດສາຍການຂົນສົ່ງສາມາດເສີມສ້າງເຄືອຂ່າຍການຂົນສົ່ງລະຫວ່າງທ່າເຮືອຊານຕົງ ແລະ ເກົາຫຼີໃຕ້, ຊ່ວຍປັບປຸງໂຄງສ້າງສາຍໂສ້ພາກພື້ນ ແລະ ສ້າງແຮງກະຕຸ້ນໃໝ່ໃຫ້ແກ່ການແລກປ່ຽນການຄ້າຈີນເກົາຫຼີ ແລະ ການພັດທະນາເສດຖະກິດພາກພື້ນໃນອາຊີຕາເວັນອອກສຽງເໜືອ. ທ່ານຜູ້ຊົມ, ແລະ ນີ້ກໍແມ່ນຂໍ້ມູນຂ່າວສານຕ່າງໆທີ່ເກີດຂຶ້ນຢູ່ຕ່າງປະເທດ ທີ່ທາງຂ່າວຕ່າງປະເທດໄດ້ນຳມາສະເໜີໃຫ້ທ່ານໄດ້ຮັບຊົມ ແລະ ເຊິ່ງວ່າມາຮອດນີ້ເວລາຂອງທາງຂ່າວຕ່າງປະເທດກໍໄດ້ໝົດລົງແລ້ວ. ຂອບໃຈທຸກທ່ານທີ່ໃຫ້ການຕິດຕາມຮັບຊົມ. ພົບກັນໃໝ່ໃນມື້ຕໍ່ໄປ. ສຳລັບມື້ນີ້, ສະບາຍດີ.